ແກ້ວຊິມາຫຍິບສິ້ນຫົວກ້ອຍຂອງແມ່ແກ້ວເນາະ ນີ້ສິ້ນຊຳເໜືອ ສິ້ນບູຮານວ່າຊັ້ນ ກໍເລີຍວ່າຊິເຮັດສິ້ນຫົວກ້ອຍພຽງລອງເບິ່ງເນາະ. ໂດຍ ອັນນີ້ ຄວາມກວ້າງແອວແມ່ແກ້ວຫັ້ນໄດ້ 27 ດຽວນີ້ແອວໜາເດ້ ສະໂພກໄດ້ 36 ເນາະ. ອັນນີ້ກໍມາຫານສີ່ ອັນນີ້ກໍມາຫານສີ່ ສອງອັນນີ້ຫ້າມຫານໂທລະສັບເດັດຂາດເນາະ. ຜູ້ໃດຫານໂທລະສັບລະແມ່ນຜິດໝົດ ຕັດສິ້ນລະແມ່ນບໍ່ຖືກ. ອັນນີ້ແມ່ແກ້ວຊິມາທົບເຊືອກວັດໃຫ້ງ່າຍໆ 27 ມາຫານສີ່ 27 ຫານສີ່ ພັບມານີ້ເນາະ 27 ຫານສີ່ ແລ້ວກໍພັບມານີ້ ມັນຊິໄດ້ຢູ່ 6 ນິ້ວກັບສາມກະບຽດເນາະ ຫົກສ່ວນແປດ ອັນນີ້ມັນຊິໄດ້ 6 ນິ້ວກັບແປດ ແລ້ວຕົວນີ້ 36 ຫານສີ່ໄດ້ເກົ້າເທື່ອ ເກົ້າສີ່ 36 ເນາະ. ຢາກໄດ້ຄວາມກວ້າງຂອງສິ້ນກໍເອົາແອວບວກສະໂພກ ແອວມາບວກສະໂພກ ຕົວນີ້ກະເປັນ 13 13 ຕົວນີ້ກະເປັນ 63 ເນາະ ມາຫານສອງ ບາດນີ້ມາຫານສອງກະໄດ້ສາມ ສາມສອງ 60 ສັກສາມລົງມາໄດ້ໜຶ່ງເທື່ອ ໜຶ່ງສອງເປັນສອງ ເສດໜຶ່ງເນາະ ໜຶ່ງນີ້ບໍ່ເອົາກະໄດ້ ໄດ້ 31 31 ຢູ່ບ່ອນນີ້ເນາະ 31 ຢູ່ບ່ອນນີ້ ແລ້ວມາລົບໃຫ້ນິ້ວເຄິ່ງ ມັນຊິເຫຼືອຢູ່ 29 ເຄິ່ງເນາະ. ລູກສາວກະໂທມາ ລູກສາວຕຸ້ງຕິ່ງກະໂທມາຫາແມ່ ປີໃໝ່ເພິ່ນໂທມາອວຍພອນແມ່. ໂດຍ ບັດນີ້ມາແທກຄວາມກວ້າງເນາະ ຄວາມກວ້າງໄດ້ 29 ເຄິ່ງເນາະ ເຮົາເອົາ 31 ເລີຍກະໄດ້ນີ້ນະ. ໂດຍ ເພາະວ່າເຮົາຊິຫຍິບແລ້ວເຮົາຊິ ເພາະວ່າສິ້ນມັນຄືວ່າສີສັ້ນໆ ອັນນີ້ສິ້ນ ເຂົາເຈົ້າຮ້ອງສິ້ນດຸກດຽວ ພັບເບື້ອງໃດກະໄດ້. ອັນນີ້ເຮົາກະຊິແຕ້ມເປັນຄ່າວໆກ່ອນເນາະ ເອົາລົງຫ້າກະໄດ້ ແລ້ວເຮົາຈັ່ງຊິເອົາພໍກວກໄດ້. ອັນນີ້ກະໄດ້ເກົ້ານິ້ວ ອັນນີ້ສິ້ນແມ່ແກ້ວເດີ ແມ່ແກ້ວຕັດນຸ່ງ ເກົ້ານິ້ວ ສະໂພກເນາະ ກະເອົາລົງນີ້ ໂຕນີ້ຂີດໄວ້ກ່ອນ ເກົ້ານິ້ວ ຂີດນີ້ໄວ້ເນາະ ແລ້ວເຮົາກະມາແທກແອວ ແອວໄດ້ຫົກສາມກະບຽດ ມັນຢູ່ບ່ອນນີ້ ອັນນີ້ກະເອົາອອກມາສາມນິ້ວ ປະໄວ້ນີ້ກ່ອນເນາະ. ບັດນີ້ເຮົາມາແທກນີ້ມານີ້ ມັນໄດ້ສອງນິ້ວກັບໜຶ່ງກະບຽດ ເຮົາຊິເອົາໂຕນີ້ອອກນິ້ວໜຶ່ງເນາະ ມາໃສ່ໂຕນີ້ ນີ້. ບາງຄົນວ່າຖາມໄລຍະຫ່າງເທົ່າໃດ ໄລຍະຫ່າງກໍຄືເຮົາເຮັດໂຕນີ້ນີ້ແຫຼະເນາະ ເຮັດເກັດຂ້າງກັບເກັດທາງຫຼັງນີ້ນະ. ໂຕນີ້ເຮົາກໍເອົາລົງໄວ້ກ່ອນເນາະ ເພາະວ່າເຮົາຊິເຮັດສິ້ນສອງລູກເດ້. ບັດນີ້ມານີ້ມາຫານີ້ ມັນເຫຼືອນິ້ວກັບໜຶ່ງກະບຽດເນາະ ໜຶ່ງກະບຽດ ເຮົາກໍເອົາມາປະໄວ້ນີ້ກ່ອນ. ບັດນີ້ຢາກໄດ້ເກັດທາງໜ້າ ເຮົາກໍແທກບ່ອນນີ້ເນາະ ມາຫານີ້ມັນໄດ້ເທົ່າໃດ ມັນໄດ້ສາມນິ້ວກັບສາມກະບຽດເນາະ ເຮົາກໍເອົາມານີ້ສາມນິ້ວກັບສາມກະບຽດ. ລາງຄົນບໍ່ໄດ້ເບິ່ງຄລິບແມ່ແກ້ວເນາະ ແລ້ວກໍເລີຍຖາມວ່າໄລຍະຫ່າງເອົາເທົ່າໃດ. ໄລຍະຫ່າງນີ້ເຮົາກໍແຕ້ມເກັດຂ້າງນີ້ ແລ້ວເຮົາກໍແທກເອົາເນາະ ຄືແມ່ແກ້ວສອນນີ້ແຫຼະ ເບິ່ງເອົາຕາມນີ້ເນາະ. ບັດນີ້ເຮົາກໍມາຂີດເອົາໂຕນີ້ ເຄິ່ງນິ້ວເນາະ ເຮົາໄດ້ລະ ໄດ້ລະ ເຮົາກໍຊິມາກວກເນາະ ບັດນີ້ນະເນາະ ເຮົາຊິມາກວກໝາຍເຄິ່ງກາງໂຕນີ້ ໝາຍຕັດໂຕນີ້ອອກເນາະ ຕັດໝາຍເຄິ່ງກາງນີ້. ອັນນີ້ແມ່ນສິ້ນດຸກດຽວເນາະ ແລ້ວເຮົາກໍຊິມາກວກບັດນີ້ນະ ປະມານ ໂຕນີ້ແມ່ນເພື່ອຫຍິບເນາະ ເພື່ອຫຍິບເຄິ່ງນິ້ວແມ່ນບໍ່ ເພື່ອຫຍິບເຄິ່ງນິ້ວ ເຮົາກໍຊິເອົາຢູ່ປະມານສອງນິ້ວກັບໜຶ່ງກະບຽດເນາະ ສອງນິ້ວກັບໜຶ່ງກະບຽດ ແລ້ວເຮົາກໍຊິກວກມາເລີຍບັດນີ້ ເຮົາຊິກວກພີ້ມາເລີຍເນາະ ກວກມາຫາເສັ້ນນີ້ພີ້ແຫຼະ ເດ້ ກວກມາຫາເສັ້ນນີ້ເລີຍເນາະ. ໂຕນີ້ເຮົາກໍຊິເອົາລົງໜ້ອຍໜຶ່ງ ເອົາລົງເຄິ່ງນິ້ວເນາະ ເດ້ ເຮົາຊິເອົາລົງເຄິ່ງນິ້ວ ເຮົາຊິກວກມາຫາໂຕນີ້ພີ້ແຫຼະ. ອັນນີ້ວິທີສິ້ນກ້ອຍຫົວພຽງເນາະ. ໂດຍ ເຮົາກໍຊິມາຕັດນີ້ບັດນີ້ນະ ກວກແລ້ວເຮົາກໍຊິມາຕັດນີ້ເລີຍເນາະ ຕັດແລ້ວຈັ່ງຊິມາແຊັກ ແລ້ວຈັ່ງຊິມາຕໍ່. ໂດຍ ອັນນີ້ເຮົາຕັດຖິ້ມເລີຍເນາະ. ຕົວນີ້ເຮົາກໍຕັດອອກໜ້ອຍໜຶ່ງ. ເຮົາຊິມາແຊັກບາດນີ້ນະ. ໂດຍ ເຮົາຊິມາແຊັກໄວ້ເນາະ ລວກແລ້ວເນາະ ລັກສະນະສິ້ນມັນກໍຊິເປັນແບບນີ້ເນາະ. ອັນນີ້ຫົວກອຍນີ້ ແມ່ແກ້ວຊິເອົາຈົນສຸດເລີຍ ແລ້ວກໍເພື່ອຫຍິບເນາະ ເພື່ອຫຍິບມັນ. ກອຍນີ້ມັນໄດ້ຢູ່ປະມານ 7 ນິ້ວເນາະ ເຮົາກໍຫຍິບຕົວນີ້ເຄິ່ງນິ້ວເນາະ ແລ້ວກໍເອົາຕົວນີ້ໄວ້ເຄິ່ງນິ້ວ ມັນກໍຊິເຫຼືອຢູ່ປະມານ 6 ນິ້ວເນາະ ກອຍມັນ. ເຮົາຊິມາຫຍິບເລີຍ ບາດແລ້ວເຮົາກໍຊິມາຫຍິບເນາະ ເພາະວ່າເຮົາຊິເຮັດນັ້ນໃສ່ຕົວນີ້ ມາຫຍິບເຄິ່ງນິ້ວໄປເລີຍ ຊິຫຍິບເຄິ່ງນິ້ວໄປເລີຍເນາະ. ຖ່າຍຕາມໂຄ້ງນີ້ເນາະ ເຮົາຊິຖ່າຍຕາມໂຄ້ງນີ້ເຄິ່ງນິ້ວໄປເລີຍເນາະ. ນີ້ ຕົວນີ້ມັນໂຄ້ງ ໂຄ້ງບ່ອນກວກບ່ອນສະໂພກເນາະ ຕົວນີ້ເນາະ ເຮົາກໍຊິຫຍິບໂຄ້ງຕາມນີ້ເລີຍ. ນີ້ ເຮົາຊິເຮັດໂຄ້ງຕາມ ລີດຕາມນີ້ເລີຍ. ແລ້ວເນາະ ເດ້ ຕົວນີ້ຍັງຄືເກົ່າ ອັນນີ້ 9 ນິ້ວເນາະ ເຮົາແຕ້ມໄວ້ນີ້ 9 ນິ້ວ ເຮົາກໍມາແທກເອົາຕົວນີ້ ຕົວນີ້ເຮົາກໍຂີດເຄິ່ງນິ້ວຄືເກົ່າເນາະ ຂີດເຄິ່ງນິ້ວຄືເກົ່າໄປເລີຍ. ອັນນີ້ກໍມາແທກ 9 ນິ້ວຢູ່ບ່ອນນີ້ເນາະ ຕົວນີ້ກໍແທກ 9 ນິ້ວຢູ່ບ່ອນນີ້ ແລ້ວເຮົາກໍຊິຂີດມານີ້ເລີຍ ຕົວນີ້ ມັນກໍຊິຖືກຕົວທີ່ວ່າເຮົາຫ້ອຍເຮົາແຕ້ມນີ້ເນາະ. ແລ້ວຕົວນີ້ສະໂພກໄດ້ 6 ນິ້ວກັບ 3 ກະບຽດເນາະ 6 ນິ້ວກັບ 3 ກະບຽດ ມັນຊິຢູ່ນີ້ເນາະ 6 ນິ້ວ 3 ກະບຽດຢູ່ນີ້. ແລ້ວບັດນີ້ເຮົາມາແບ່ງນີ້ ເອົາຕົວນີ້ນີ້ 3 ນິ້ວເນາະ ແລ້ວເອົາຕົວນີ້ນີ້ນິ້ວໜຶ່ງ ເອົາຕົວນີ້ອອກມານີ້ນິ້ວໜຶ່ງ ເພາະວ່າຕົວນີ້ເຫຼືອນິ້ວໜຶ່ງກັບ 1 ກະບຽດເນາະ. ນີ້ເຮົາກໍຂີດລົງ 4 ນິ້ວເຄິ່ງເນາະ 4 ນິ້ວເຄິ່ງ. ຕົວນີ້ກະຢາກໄດ້ເກັດ ຕົວນີ້ເຮົາກະແທກນີ້ມານີ້ 3 ນິ້ວ 3 ກະບຽດເນາະ. ອັນນີ້ 3 ນິ້ວ 3 ກະບຽດ ຄວາມກວ້າງໄດ້ມາດຕະຖານລະ ເຮົາແທກພໍດີແລ້ວເນາະ ຄວາມກວ້າງຂອງສິ້ນ ເຮົາກະເອົາລົງນີ້ 4 ເຄິ່ງຄືເກົ່າ. ນີ້ເຮົາກະມາກົງ ຕົວນີ້ເອົາກົງລົງ ເອົາລົງມານີ້ 7 ນິ້ວເນາະ ມັນຊິກາຍມານີ້ໜ້ອຍໜຶ່ງ 7 ນິ້ວນີ້ນະ ເຮົາກະຊິກົງຕາມນີ້ ກົງຕາມນີ້ເລີຍເນາະ. ແລ້ວເຮົາກະມາກິ້ງບາດນີ້ ກິ້ງແລ້ວເຮົາກະຊິຫຍິບຕາມປົກກະຕິເນາະ. ຕົວເກັດຕົວນີ້ມັນຍາວມານີ້ໜ້ອຍໜຶ່ງເນາະ ເພາະວ່າຍາວບ່ອນເກັດຕົວນີ້ໜ້ອຍໜຶ່ງ. ຕໍ່ກາງເນາະ ຕໍ່ກາງແລ້ວເຮົາຈັ່ງມາເອົາຫົວໃສ່. ຮຽບຮ້ອຍ ເຮົາກໍຊິມາແທກຕົວນີ້ແອວນີ້ເນາະ ໄດ້ເທົ່າໃດນີ້ ໄດ້ 27 13 ເຄິ່ງ ກໍພໍດີໄດ້ 27 ເນາະ. ບັດນີ້ເຮົາກໍຊິມາເຮັດຫົວ ຕົວນີ້ກໍແລ້ວແລ້ວເນາະ ແລ້ວ ແລ້ວເຮົາກໍຊິມາເອົາຫົວໃສ່. ຕົວນີ້ເຮົາກໍຊິມາກວກໜ້ອຍ ເຄິ່ງນິ້ວເນາະ ເຮົາກໍຊິຂີດຕາມນີ້. ມັນກໍມີດອກຄູນເນາະ. ແລ້ວແລ້ວເນາະ ອັນນີ້ເຮົາກໍຊິຂີດຕາມນີ້ໄປ ຕົວມັນເຫຼືອອອກເຮົາກໍຊິຕັດອອກ. ຕົວນີ້ກໍພັບມາຊິ ພັບມາເຮົາກໍຊິກົງລົງນີ້ໜ້ອຍໜຶ່ງເນາະ ເຄິ່ງນິ້ວ. ຄືປົກກະຕິ ອັນນ່າ ທຳມະດາຫັ້ນແຫຼະເນາະ ເຮັດຄືກັນ. ເຮົາກໍກະເອົາເນາະ ເຄິ່ງນິ້ວ ເຄິ່ງນິ້ວໄປເລີຍ. ຫ້ອຍພຸ້ນບໍ່ໄດ້ພຽງ ຂອງແມ່ແກ້ວຕົວນີ້ ສິ້ນຊຳເໜືອ ສິ້ນບູຮານເນາະ ກະຊິໝົດແຕ່ພຽງເທົ່ານີ້. ຜູ້ໃດຢາກຮຽນກະທັກເຂົ້າເບີ 94249561 ເນາະ. ໂອເຄ ຂອບໃຈຫຼາຍໆທີ່ຕິດຕາມ. ທີ່ຫົວກ້ອຍພຽງລຽບຮ້ອຍນະ ເປັນອັນວ່າລຽບຮ້ອຍແລ້ວ.